ສະບາຍດີພີ່ນ້ອງ ສະບາຍດີພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ ມາພົບກັບບ່າວຕ້ອຍຍັງເຫິງຄືເກົ່າ. ມື້ນີ້ໄດ້ຫອຍໂປ້ ຫຼືວ່າຫອຍຂີ້ກະຕ່າຍບ້ານເຮົາ ມາສູ່ພີ່ນ້ອງກິນມື້ນີ້. ໂອ້ຍ ຂອງແກ້ມກໍມີ ຜັກສະຫຼັດ ແລ້ວກໍຜັກຫອມບົ່ວ ແຈ່ວສົ້ມນີ້ພີ່ນ້ອງ ນີ້ແຈ່ວສົ້ມເຕັມຖ້ວຍ. ຫອຍກໍພໍດີ ໜ່ວຍພໍດີປານກາງ ບໍ່ນ້ອຍບໍ່ໃຫຍ່ ພໍດີ. ໂອ້ຍ ໄດ້ຊິກິນເບິດພີ່ນ້ອງ. ມາ ເອົາໂຕໃຫຍ່ໆກວ່າໝູ່ກ່ອນ. ຢາກມາຫຼາຍມື້ແຫຼະພີ່ນ້ອງ. ບໍ່ອອກຊ້ຳ. ເບິ່ງເດີ ຄຳນີ້ ພີ່ນ້ອງເອີຍ. ກັບຜັກກະດາດ. ພີ່ນ້ອງເອີຍ. ເອົາອີກກ່ອນຈັກໂຕ. ໂອ້ຍ ບໍ່ອອກຊ້ຳ. ກິນຮອດຂີ້ມັນໄດ້ເດ້ນີ້ ບໍ່ຄືຫອຍເຊີຣີ. ຫອຍນີ້ກິນເບິດຂີ້ໄດ້. ພີ່ນ້ອງເອີຍ. ມາ ມາພີ່ນ້ອງ ອາກາດດີດີນີ້ ຝົນຕົກລິນແຍະໆ. ນະ ເບິ່ງຕິ ເບິ່ງ ເບິ່ງ ນີ້ ກິນໄດ້ເບິດຂີ້. ໂອ້ ໄຂ່ອີກແລ້ວພີ່ນ້ອງ. ເບິ່ງ ຄຳນີ້ເບິ່ງກັນນະ ເອົາເພື່ອພີ່ ເອົາເພື່ອພີ່ເພື່ອນ້ອງເດີ. ເປັນຄົນມັກຜັກພີ່ນ້ອງ ຊ່ວງບ່າຍໆນັ້ນ. ແຈ່ວສົ້ມກໍພໍດີແຊບ ໜ່ວຍພໍດີຄັກ. ພີ່ນ້ອງເອີຍ ໂອ້ຍ ບອກນະ ເສຍດາຍເລີຍ. ກິນຜູ້ດຽວມື້ນີ້ ເພື່ອນສາວເພິ່ນບໍ່ມາກິນນຳ. ແຊບຂະໜາດພີ່ນ້ອງ. ຝູງບິນຕ່ຳ ບ່າວທ້າວວ່າ ພາເວົ້າວ່າຝູງບິນຕ່ຳວ່າຊັ້ນ. ປາດໂທ້ ໂອ້ຍ ບໍ່ອອກອີກລະ ເສຍດາຍ. ແຈ່ວກໍ ໂອ້ຍ ໂອ້ ເບິ່ງຕິ ຍ່ອຍສົດໆ. ຜັກເຮົາຍັງຫຼາຍ. ບ່າວເອັມເດ້ ເປັນແນວໃດ? ບ່າວເອັມ ບ່າວເທິງ ໄດ້ຫຍັງກິນມື້ນີ້? ບ່າວລົວເດ້ ເປັນແນວໃດ ຄືວ່າງຽບໄປລະ ບ່າວລົວນີ້? ເບິ່ງ ວ່າເລື່ອງຜັກນີ້ກໍຖືກໃຈຂະໜາດ ມີໜ່ວຍໃຫຍ່ພີ່ນ້ອງ. ກະປົງກະຕາ. ເບິ່ງແຈ່ວ ເບິ່ງແຈ່ວ ເຈົ້າເບິ່ງແຈ່ວນີ້. ພີ່ນ້ອງເອີຍ. ສະໃຈຂະໜາດນີ້ ຮ້ອນຍາມມັນແຫຼະ. ໂອ້ຍ ເບິ່ງຄວາມມັນເດ້ງ. ຄຸຍກັບແຈ່ວສົ້ມ ມັນກໍເບິດເທົ່ານັ້ນແຫຼະ ບ້ານເຮົາ. ຫຼາຍພີ່ນ້ອງ. ໂອ້ຍ ແຈ່ວເພິ່ນກະ ເຜັດຄັກຂະໜາດ ພໍດີ. ເບິ່ງ ເບິ່ງ ເບິ່ງນີ້ ດິງ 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 ມາອີກເບິ່ງນີ້. ໂອ້ຍ ສະໃຈຂະໜາດພີ່ນ້ອງ. ມາອີກນີ້ ເບິ່ງ ມ້ວນເບິ່ງກ່ອນນະ ຊິອອກຢູ່ບໍ່? ໂອ້ຍ ໂອ້ຍ ບໍ່ອອກຊ້ຳນະ. ເອົາເບິ່ງນີ້ກ່ອນນະ. ຈະມັນແຊບພີ່ນ້ອງເອີຍ. ເອົ້າ ຊິໄດ້ລາກັນໄປແລ້ວ. ຈັ່ງໃດກໍຝາກກົດໄລກົດແຊໃຫ້ບ່າວຕ້ອຍຍັງເຫິງແດ່ເດີ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປ. ຢາກໃຫ້ກິນຫຍັງກໍເວົ້າມາຕື່ມເດີ ຊິເຮັດໃຫ້ກິນ ຊິເຮັດກິນໃຫ້ເບິ່ງເດີ. ເອົ້າ ມື້ນີ້ລາໄປກ່ອນ ຂໍຂອບໃຈ.